ທຸກຄົນ ມື້ນີ້ກໍມາເລົ່າເລື່ອງລາວຂ້ອຍຕໍ່ເນາະ. ຫຼັງຈາກຂ້ອຍຍ້າຍມາເຮັດວຽກເຮັດງານນຳໝູ່ນຳພວກຂ້ອຍແລ້ວກະ ຄ່າແຮງເລີ່ມຕົ້ນຂອງຂ້ອຍສະຕາດເນາະ ມື້ໜຶ່ງຕົກຢູ່ 350 ບາດເນາະ ກະດີກວ່າເກົ່າທີ່ວ່າຂ້ອຍເຄີຍເຮັດວຽກເຮັດງານຢູ່ບ່ອນເກົ່າຂ້ອຍເນາະ. ຢູ່ບ່ອນເກົ່າຂ້ອຍເນາະ ເຮັດງານຕອກກະດຸມ ງານກາງເກງນະ ກາງເກງຢີນນັ້ນທຸກຄົນ ວັນໜຶ່ງ 310 ບາດທຸກຄົນ ຂ້ອຍຍັງຢູ່ໄດ້ທຸກຄົນເອີຍ. ວັນໜຶ່ງ 350 ບາດ ຂ້ອຍກໍຍັງຢູ່ເລີຍພີ່ນ້ອງເອີຍ. ຫ້ອງບໍ່ໄດ້ເຊົ່າເນາະ ເຂົ້າຫັ້ນຊື້ກິນເອງ ຢູ່ນຳລູກພີ່ເນາະ ຢູ່ໃນແຄມອັນນີ້ນະ. ຂ້ອຍຍ້າຍມາແລ້ວ ຂ້ອຍບໍ່ໄດ້ໄປຢູ່ນຳໝູ່ຂ້ອຍເດ້ທຸກຄົນເອີຍ ຂ້ອຍກໍຢູ່ນຳລູກພີ່ອີກຕ່າງຫາກເນາະ ເພາະວ່າເຂົາຕິດຕໍ່ງານວ່າໃຫ້ໄປຢູ່ນຳຜູ້ນັ້ນຜູ້ນີ້ຫັ້ນນະທຸກຄົນ. ມັນບໍ່ແມ່ນວ່າຊິໄດ້ໄປຢູ່ນຳເຂົາເດ້ ບໍ່ແມ່ນທຸກຄົນ ເພາະວ່ານຳລູກພີ່ໝໍຜູ້ຕິດຕໍ່ໃຫ້ຂ້ອຍຫັ້ນກະເຂົາພໍ້ຄົນແລ້ວເນາະ. ຂ້ອຍກໍເລີຍໄດ້ໄປຢູ່ກັບອັນລູກພີ່ເກົ່າພຸ້ນແຫຼະ ຕັ້ງແຕ່ຜູ້ປຸກປັ້ນບຸກເບີກຂ້ອຍຫັ້ນແຫຼະທຸກຄົນເອີຍ. ຈັກແນວໃດລະ ຂ້ອຍຈະກັນເຮັດຢູ່ເຮັດເປັນຄືກັນ ຂ້ອຍເຮັດວຽກເຮັດງານກັນແຕ່ລະມື້ແຕ່ລະວັນກະ ໄປຄັ້ງແລກກໍບໍ່ເປັນດອກທຸກຄົນເອີຍ ອີ່ຫຼີ ລາວໃຊ້ໄປຫັ້ນໄປນີ້ກໍໄປເນາະ ຕາມພາສາຄົນມາເຮັດວຽກເຮັດງານນັ້ນແຫຼະທຸກຄົນ. ເຂົາບອກເຂົາໃຫ້ແບກຖອກແບກທໍ່ກໍແບກນຳເຂົາ ບໍ່ຈັກດອກວ່າທໍ່ຈັກນິ້ວຈັກນິ້ວເນາະ ຍັງບໍ່ຮູ້ເລີຍຕອນນະ. ໂອ້ ຄຶດໜັກເຕີບຢູ່ທຸກຄົນເອີຍ. ເຂົ້າງານວັນແລກ ລົງງານວັນແລກກະ ລູກພີ່ກໍຖາມກ່ອນເລີຍວ່າເຄີຍເຮັດບໍ່ ເຄີຍເຮັດຜ່ານມາບໍ່. ຂ້ອຍຕອບເລີຍວ່າຂ້ອຍບໍ່ເຄີຍເຮັດເນາະ ມຶນຕຶບເລີຍວ່າ ເບິ່ງຕາລະແມັດນະເປັນຢູ່ເນາະ ລູກໝອກລູກໝູຈັກເຂົາເປີດເຂົາປິດຈັ່ງໃດ ຍັງແນມເບິ່ງນຳເຂົາຢູ່ ເຂົາເຮັດເປີດປິດປິດປິດຢູ່ ຍັງບໍ່ຈັກທຸກຄົນເອີຍ. ແຕ່ວ່າຂ້ອຍຈັບ ຂ້ອຍເຮັດໄດ້ເລີຍທຸກຄົນເອີຍ ຂ້ອຍຕັດເປັນເລີຍເນາະ ລູກໝູຫີນເຈ້ຍຫັ້ນນະທຸກຄົນ ຂ້ອຍເຮັດເປັນເລີຍເນາະ ກັບສະຫວອກສະຫວ່ານນະ ຂ້ອຍເຈາະເປັນເລີຍ.